ສະບາຍດີອາຈານ, ນ້ອງຊື່ກິດຕິສັກ ເພັນພະຈັນ ເປັນນັກສຶກສາພະຍາບານສາຍກົງປີທີ 1 ລຸ້ນທີ 12. ມື້ນີ້ນ້ອງຈະມາສາທິດການສວນຍ່ຽວ. ກ່ອນອື່ນໝົດແມ່ນເຮົາສຶກສາຂໍ້ມູນຄົນເຈັບຈາກເອກະສານ. ຄົນເຈັບຊື່ພໍ່ຄຳ ອາຍຸ 50 ປີ ຢູ່ບ້ານຫົວໂຂງ ເມືອງໂຂງ ແຂວງຈຳປາສັກ ເຊິ່ງເພິ່ນໄດ້ໄສ້ຕິ່ງອັກເສບ ເຊິ່ງຈະໄດ້ທຳການຜ່າຕັດ. ຫຼັງຈາກທີ່ເຮົາສຶກສາຂໍ້ມູນຄົນເຈັບແລ້ວ ເຮົາກໍມາເລືອກຂະໜາດຂອງສາຍ. ກໍຄືເຮົາຮູ້ໄດ້ວ່າຄົນເຈັບຂອງເຮົາເປັນຜູ້ຊາຍ ແລະ ເປັນຜູ້ໃຫຍ່ ເຊິ່ງສາຍທີ່ເຮົາຈະເລືອກໃຊ້ໃນມື້ນີ້ແມ່ນວ່າສາຍ 16 ຫຼືວ່າສາຍ 18 ເຊິ່ງເຮົາໃຊ້ສາຍ 16. ຫຼັງຈາກນັ້ນເຮົາກໍໄປລ້າງມືຫ້າຂັ້ນຕອນ. ຫຼັງຈາກທີ່ເຮົາລ້າງມືໄດ້ແລ້ວ ເຮົາກໍມາກຽມອຸປະກອນ. ອຸປະກອນຂອງເຮົາທີ່ເປັນເຄື່ອງອາເສື້ອກໍຈະມີຊຸດເຄື່ອງອາເສື້ອ, ບອດ, ສາຍສວນ, ຖົງເກັບນ້ຳຍ່ຽວ, ຖົງມື. ສ່ວນອຸປະກອນຕ່າງໆ ກໍຈະມີພວກເບຕາດີນ, ນ້ຳຫຼໍ່ເລືອດ, ນ້ຳ NSF, ສະແດງສະກອດ ແລ້ວກໍນ້ຳກັ່ນ. ຫຼັງຈາກນັ້ນທັກທາຍສະບາຍດີຄົນເຈັບ. ສະບາຍດີພໍ່. ໂດຍ ພໍ່ຊື່ຫຍັງເດ? ອາຍຸຈັກປີ? ຢູ່ບ້ານໃດ? ເມືອງໃດ? ແຂວງໃດ? ໂດຍ ລູກເອງມີຊື່ວ່າກິດຕິສັກ ເພັນພະຈັນເດີ ເປັນນັກສຶກສາພະຍາບານທີ່ລົງຝຶກງານຢູ່ຕຶກນີ້. ມື້ນີ້ລູກຊິມາສວນຍ່ຽວໃຫ້ພໍ່ ຈຸດປະສົງກໍເພື່ອຕິດຕາມປະລິມານນ້ຳຍ່ຽວຂອງພໍ່ ແລະ ກໍເປັນແນວທາງໃນການປິ່ນປົວ ຄືພໍ່ຈະໄດ້ທຳການຜ່າຕັດ. ຫຼັງຈາກນັ້ນເຮົາກໍຈັດສະພາບແວດລ້ອມໃຫ້ເໝາະສົມ, ປິດຜ້າກັ້ນ, ເປີດໄຟ, ປິດພັດລົມ. ຂໍອະນຸຍາດເດີພໍ່ເດີ. ຂໍອະນຸຍາດເດີພໍ່ເດີ. ເຊິ່ງທ່ານອນໃນການສວນຍ່ຽວຊາຍກໍຄືເຮົາຈະໃຫ້ນອນຫງາຍ ຂາຢຽດຊື່ທັງສອງຂ້າງ ຂາໜ້ອຍໜຶ່ງ. ຂໍອະນຸຍາດເດີພໍ່ເດີ. ລ້າງມືດ້ວຍແອລກໍຮໍ. ຢອດນ້ຳ SSF ຖິ້ມກ່ອນຢອດໜຶ່ງ. ເບຕາດິນເຮົາກໍຢອດຖິ້ມຄືກັນຢອດໜຶ່ງ. ນ້ຳດໍດື່ນເຮົາກໍຢອດຖິ້ມ. ຫຼັງຈາກນັ້ນເຮົາມາຫັກນຳກັນ ຕາໄວ້. ຫຼີກຢາງຕິດ. ຫຼັງຈາກນັ້ນເຮົາມາລ້າງມືດ້ວຍແອລກໍຮໍ. ໃສ່ຖົງມື. ເອົາຜ້າປ່ອງປົກອະໄວຍະວະເພດ ໂດຍບໍ່ໃຫ້ມືເຮົາສຳຜັດກັບຜິວໜັງຂອງຄົນເຈັບ. ຂໍອະນຸຍາດເດີພໍ່ເດີ. ຫຼັງຈາກນັ້ນເຮົາຈະມາທົດສອບສາຍສວນຂອງເຮົາ. ກໍຄືເຮົາຈະດູດອາກາດເຂົ້າໄປປະມານ 8 ຊີຊີ. ຖ້າເປັນຈັ່ງຊີ້ສະແດງວ່າສາຍສວນເຮົາຍັງໃຊ້ງານໄດ້ ດູດອອກຄືນ. ໂອເຄ. ໂດຍບໍ່ໃຫ້ມືເຮົາສຳຜັດກັບຂວດນ້ຳຕານ. ທາເຈວຫຼໍ່ລື່ນສາຍສວນ ກໍຄືຜູ້ຊາຍເຮົາຈະທາປະມານ 20 ຫາ 25. ອະນາໄມອະໄວຍະວະເພດ. ໂດຍທຳອິດເຮົາຈະໃຊ້ສຳລີຈຸ່ມນ້ຳ NSS ກ່ອນ. ເຮົາຈະດຶງໜັງຫຍຸ້ມອະໄວຍະວະເພດໄປທາງຫຼັງ ແລະ ຈັບເປັນມຸມ 90 ອົງສາ. ຂໍອະນຸຍາດເດີພໍ່ເດີ. ອະນາໄມເປັນມຸມກົ້ນຫອຍ. ຕາມດ້ວຍເບຕາດີນ. ກ່ອນທີ່ເຮົາຈະສວນຍ່ຽວໄດ້ ກໍຄືເຮົາຈະສັງເກດອະໄວຍະວະເພດກ່ອນ. ຖ້າອະໄວຍະວະເພດແຂງຕົວ ເຮົາຈະບໍ່ສາມາດສວນໄດ້. ເຮົາຕ້ອງລໍຖ້າໃຫ້ອະໄວຍະວະເພດອ່ອນຕົວກ່ອນ. ຂໍອະນຸຍາດເດີພໍ່ເດີ. ໃຫ້ພໍ່ຫາຍໃຈເຂົ້າ ແລະ ຫາຍໃຈອອກເລິກໆເດີ. ເຈັບແດ່ເດີພໍ່ເດີ. ຫຼັງຈາກນັ້ນເຮົາຈະມາລັອກປຸ່ງປາກໄວ້ໂດຍການສີດນ້ຳກັນເຂົ້າໄປ. ດຽວເຮົາຈະຄ່ອຍໆດຶງອອກມາ. ພ້ອມທັງສັງເກດລັກສະນະຂອງນ້ຳຍ່ຽວ ກໍຄືວ່າມີລັກສະນະແນວໃດ. ຫຼັງຈາກນັ້ນເຮົາຈະຕໍ່ເຂົ້າ ເຮົາຈະເບິ່ງຖົງວ່າເຮົາອັດຖົງແລ້ວບໍ່. ເຮົາຈະບໍ່ໃຫ້ສາຍຄ່ອງເກັ່ງເກີນໄປ ຕິດຢູ່ບໍລິເວນທ້ອງນ້ອຍ. ຫຼັງຈາກທີ່ເຮົາສາທິດການສວນແລ້ວ ເຮົາຈະມາສາທິດການຖອດອອກເລີຍ ກໍຄືເຮົາຈະປ່ຽນຈາກຖົງມືອັດເຊື້ອເປັນຖົງມືສະອາດ ແລ້ວກະອຸປະກອນຕ່າງໆກໍຈະມີຄ້າຍໆຄືກັນ. ໃນລະຫວ່າງທີ່ເຮົາໃສ່ສາຍສວນໃຫ້ເພິ່ນ ເຮົາຈະແນະນຳໃຫ້ເພິ່ນແບບວ່າບໍ່ໃຫ້ຕີງ ແລ້ວກະບໍ່ໃຫ້ດຶງສາຍສວນອອກເອງ ເພາະວ່າຈະເຮັດໃຫ້ເລືອດອອກ ແລ້ວກະພະຍາຍາມຢ່າໃຫ້ນອນຕີງ ເພາະວ່າຈະເຮັດໃຫ້ນ້ຳຍ່ຽວບໍ່ໄດ້. ແລ້ວເຮົາຈະມາເລີ່ມທຳການຖອດ. ຂໍອະນຸຍາດເດີພໍ່ເດີ. ເຮົາຈະມາດູດເອົານ້ຳກັ່ນອອກກ່ອນ. ກ່ອນທີ່ເຮົາຈະຖອດຖົງຍ່ຽວ ເຮົາກໍຄືສັງເກດປະລິມານນ້ຳຍ່ຽວວ່າມີຫຼາຍບໍ່. ຖ້າມີປະມານ 100 ຫຼືວ່າ 500 ເຮົາບໍ່ຈຳເປັນຕ້ອງຖອກອອກ. ຂໍອະນຸຍາດເດີພໍ່ເດີ. ອະນາໄມ ອະໄວຍະວະເພດຄືເກົ່າ. ກໍຄືເຮົາຈະອະນາໄມບ່ອນທີ່ເປື້ອນ ເຮົາບໍ່ໄດ້ມີອັນນີ້ວ່າຕ້ອງອະນາໄມຈາກໃສຫາໃສ ອະນາໄມບ່ອນທີ່ເປື້ອນ. ຂໍອະນຸຍາດເດີພໍ່ເດີ. ເກັບມ້ຽນອຸປະກອນ. ຂໍອະນຸຍາດເດີພໍ່ເດີ. ແຕ່ທ່ານອນຄົນເຈັບນີ້ທ່າຈະສະບາຍຂຶ້ນ. ເປັນຈັ່ງໃດພໍ່ ເມື່ອຍຢູ່ບໍ່? ມີແຕ່ວ່າໃນຊ່ວງນີ້ໃຫ້ພໍ່ພັກຜ່ອນຫຼາຍໆເດີ ແລ້ວກິນອາຫານທີ່ມີປະໂຫຍດ ຄືກິນພວກອາຫານທີ່ຍ່ອຍງ່າຍ ກໍຄືເຂົ້າຕົ້ມ ຫຼືວ່າໝາກໄມ້ຈັ່ງຊີ້ ບໍ່ໃຫ້ກິນຂອງແຂງ ເພາະວ່າອັນນີ້ພໍ່ບໍ່ທັນຊິຫາຍດີປານໃດ ພໍ່ກໍຍັງຢູ່ໃນການຮັກສາການຜ່າຕັດຢູ່. ໄປລ້າງມື. ຫຼັງຈາກນັ້ນເຮົາຈະມາບັນທຶກໃສ່ເອກະສານ ກໍຄືເຮົາຈະບັນທຶກສີຂອງນ້ຳຍ່ຽວ ແລ້ວກໍກິ່ນ ແລ້ວກໍປະລິມານນ້ຳຍ່ຽວວ່າມີເທົ່າໃດ ແລ້ວກໍອາການຕ່າງໆໃນຂອງຄົນເຈັບທີ່ ໃນເວລາທີ່ເຮົາໃຫ້ການເຮັດການສວນຍ່ຽວໄປນັ້ນ ແລ້ວກໍພ້ອມເຊັນລາຍເຊັນ. ໂດຍ ຖືວ່າມາຮອດນີ້ການສາທິດຂອງນ້ອງກໍສິ້ນສຸດລົງແລ້ວ. ຂໍຂອບໃຈ.